ເຮໂລ ເຊຮາຍ ສະບາຍດີພີ່ນ້ອງ ສະຫວັດດີເດີພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນ ບໍ່ວ່າຊິຢູ່ໄທ ຢູ່ລາວ ຢູ່ຕ່າງປະເທດ ກະສະບາຍດີພີ່ນ້ອງ. ມາພໍ້ກັນອີກແລ້ວກັບຊ່ອງບ່າວວົງ ເຊົ້າວັນຄານພີ່ນ້ອງ ຄຶ້ມຟ້າຄຶ້ມຝົນ ແຕ່ຄຶ້ມແຕ່ເຊົ້າກໍບໍ່ຕົກເນາະ ເຈົ້າໄປຕົກຢູ່ທາງໃດ? ໂອ້ຍ ຜູ້ໃດເນາະເປັນແມ່ແລ້ງແຖວນີ້ ບໍ່ຕົກເດ້ພີ່ນ້ອງ ແຫ້ງຢູ່ນີ້ນະ. ສັງເກດເບິ່ງດິນເດ້ ສັງເກດເບິ່ງດິນພີ່ນ້ອງ ນີ້ ສົມວ່າແປດສອງຫົນອີ່ຫຼີພີ່ນ້ອງ ບໍ່ມີຝົນ ແຕ່ວ່າບ່ອນຕົກກະຕົກແທ້ ຕົກວ່າຕົກຄູ່ມື້ຄູ່ເວັນ ບາດບ່ອນບໍ່ຕົກກະບໍ່ຕົກເດ້ ຄືເປັນຈັ່ງຊີ້ເນາະ. ໂອ້ ໝາກຫຸ່ງຢູ່ນີ້ ໂອ້ຍ ຕອນທ່ຽງຕຳໝາກຫຸ່ງກິນບໍ່ນໍ ສອງໜ່ວຍ ເຈົ້າຂອງເຮືອນກໍບໍ່ຢູ່ ເຈົ້າຂອງເຮືອນເພິ່ນອອກນາພີ່ນ້ອງ ເພິ່ນອອກໄປເຮັດຮົ້ວນາ. ຜູ້ທີ່ບ່າວວົງໄປຂົນພື້ນລົງເຕົາຊ່ອຍເພິ່ນນັ້ນລະພີ່ນ້ອງ ນີ້ລະເຈົ້າຂອງເຮືອນກໍຄືເອື້ອຍບ່າວວົງກັບລຸງປ້າບ່າວວົງ ຍັງແຕ່ລູກສາວເພິ່ນນັ່ງຫຼິ້ນໂທລະສັບຢູ່ພຸ້ນ. ເຮືອນຫຼັງນີ້ລະພີ່ນ້ອງ ທີ່ບ່າວວົງມາເຮັດຕູ້ນຳເພິ່ນນັ້ນລະ ແຕ່ວ່າເພິ່ນຢ່າແລ້ວ ເພາະວ່າຮອດຍາມໄຮ່ຍາມນາ ແຕ່ວ່າບາງຄົນກໍຍັງບໍ່ທັນເຊົາເດ້ ຄືຢ່າງ ຄືອັນອາວບ່າວວົງກໍຄື ນີ້ ອາວບ່າວວົງຍັງເຮັດປົກກະຕິ ຢາກຮົກແດ່ຈັກໜ່ອຍເດີພີ່ນ້ອງ ບໍ່ວ່າກັນເດີ ເພາະວ່າເປັນຫຼັງບ້ານ. ອັນນີ້ຈະເປັນຊ້ອມໃສ່ໝູ ເພິ່ນເຮັດຂາຍເດ້ ແຕ່ວ່າບໍ່ແມ່ນເຮັດຂາຍດອກພີ່ນ້ອງ ເຮັດລ້ຽງນັ້ນລະ ແຕ່ວ່າເພິ່ນເຊົາລ້ຽງສ່ວນໜຶ່ງແລ້ວ ເພິ່ນກໍເລີຍເອົາມາໄວ້ຢູ່ນີ້. ເພິ່ນກຳລັງອັນກົບໄມ້ຢູ່ພີ່ນ້ອງ ຊິເຮັດບານປະຕູຕູ້. ບາງຄົນກໍຢາກຮູ້ຂ່າວດີທີ່ບ່າວວົງຄອມເມັນລົງໃນຄລິບມື້ວານນີ້ພີ່ນ້ອງ ຢາກຮູ້ແມ່ນບໍ່? ຢາກຮູ້ແລ້ວເນາະ ດຽວມາບອກພີ່ນ້ອງ. ມື້ນີ້ກໍບໍ່ຊົງຊິໄດ້ໄປໃສດອກ ວ່າຊິໄປຫວ່ານເຂົ້າຊ່ອຍໝູ່ ແຕ່ວ່າບໍ່ມີລົດໄປພີ່ນ້ອງ ໃຫ້ໝູ່ມາເອົາກໍບໍ່ຕອບເດ້ ຄັນວ່າມາເອົາກໍຄືຊິໄດ້ໄປ ຄັນບໍ່ມາເອົາກໍບໍ່ໄດ້ໄປພີ່ນ້ອງ. ນອນພັກຜ່ອນຊະ ເມື່ອຍ ມື້ວານນີ້ກໍແລ່ນເບິດມື້ ຕັ້ງແຕ່ 6 ໂມງເຊົ້າ ໄປສຳພາດ ແຕ່ວ່າມື້ນີ້ເພິ່ນກໍຍັງເປີດສຳພາດປົກກະຕິເດ້ພີ່ນ້ອງ ເພິ່ນເປີດ 2 ວັນເດ້ ມີວັນທີ 25 ແລ້ວກໍ 26 ຄົນກໍຄືຊິຫຼາຍນັ້ນລະ. ເພິ່ນຕ້ອງການແຮງງານຢູ່ 500 ຄົນພີ່ນ້ອງ 500 ຄົນທົ່ວປະເທດ. ເມືອງສອງຄອນແມ່ນຕ້ອງການຢູ່ 90 ຄົນ ຍິງ 30 ຄົນ ສ່ວນເມືອງທ່າວັງທອງທີ່ບ່າວວົງຢູ່ ຕ້ອງການແຄ່ 10 ຄົນເທົ່ານັ້ນພີ່ນ້ອງ ແຕ່ວ່າຄົນມາສະໝັກນີ້ ໂອ້ ເກືອບ 30 ຄົນພຸ້ນເດ້ພີ່ນ້ອງ. ດຽວມາລຸ້ນກັນວ່າບ່າວວົງຊິໄດ້ໄປຫຼືບໍ່ ລໍຜົນອີກປະມານ 2-3 ວັນນີ້ລະພີ່ນ້ອງ. ລຸ້ນກັນ ລຸ້ນກັນ ຖ້າວ່າໄດ້ໄປກໍຖືວ່າເປັນໂຊກໝານຂອງບ່າວວົງ ຖ້າບໍ່ໄດ້ໄປກໍບໍ່ເປັນຫຍັງ. ເພາະວ່າເຮົາກະເຮັດເຕັມທີ່ແລ້ວ ແຕ່ວ່າກໍມີຫຼາຍບໍລິສັດພີ່ນ້ອງມາສຳພາດ ມີຢູ່ສາມບໍລິສັດທີ່ມາສຳພາດ. ຖ້າສຳພາດຜ່ານແລ້ວ ສຳພາດຜ່ານ ຕວດສຸຂະພາບຜ່ານ ແລ່ນເອກະສານສຳເລັດ ກໍຊິໄດ້ຕຽມບິນໄປໃນທ້າຍເດືອນ 6 ຫຼືວ່າທ້າຍເດືອນມິຖຸນາພີ່ນ້ອງ ຫາຕົ້ນເດືອນ 7. ຖ້າວ່າເຮົາຜ່ານສຸຂະພາບ ເອກະສານເຮົາຜ່ານ ກໍຕຽມບິນໄດ້ເລີຍ ທ້າຍເດືອນມິຖຸນາຍົນ. ໂອ້ ໄວເດ້ພີ່ນ້ອງ ຕ້ອງມາລຸ້ນກັນນະ ແຕ່ວ່າກໍຕ້ອງໃຊ້ທຶນຫຼາຍເລັກນ້ອຍ. ແຂ້ວກະຫ່າງ ເພາະວ່າບ່າວວົງມັກຈີ້ມແຂ້ວເດ້ ເວລາກິນເຂົ້າ ຫ່າງ ມີເງິນດຽວຊິໄປຈັດແຂ້ວກ່ອນພີ່ນ້ອງ. ນີ້ເວົ້າໄປເລື້ອຍໆ ບາດນີ້ ເອົ້າ ຈັກຊິມີຕອນໃດເງິນ ກະດຽວໄປຫາເງິນຢູ່ເກົາຫຼີກ່ອນພີ່ນ້ອງ ຊິມາເຮັດແຂ້ວໃຫ້ມັນງາມຄືບ້ານຄືເມືອງເຂົາ. ມັນຫ່າງເດ້ພີ່ນ້ອງ ເພາະວ່າບ່າວວົງມັກຈີ້ມແຂ້ວເວລາກິນເຂົ້ານະ ມັນກໍເລີຍເຮັດໃຫ້ແຂ້ວ ບໍ່ໂວງຫາງ. ກະຊິວ່າຈັ່ງໃດເນາະ ແຂ້ວມັນຫ່າງເນາະ. ອີກຂ່າວດີອີກຂ່າວໜຶ່ງກະຄື ຊ່ອງບ່າວວົງຜ່ານການສ້າງລາຍໄດ້ແລ້ວພີ່ນ້ອງ, ກະຄືສາມາດສ້າງລາຍໄດ້ໄດ້ແລ້ວ. ໂອ້ຍ ດີໃຈເດ້ ໂອ້ຍ ດີໃຈ ດີໃຈ. ໂອ້ ຖ້າບໍ່ໄດ້ພີ່ນ້ອງນີ້ ບ່າວວົງກະຄືຊິບໍ່ໄດ້ຜ່ານເນາະພີ່ນ້ອງ. ຈັ່ງໃດກະ ບ່າວວົງກະຂອບໃຈ FC ຫຼືວ່າພໍ່ແມ່ພີ່ນ້ອງ ປ້າໆ ອ້າຍໆ ແມ່ໆ ທັງຝັ່ງໄທ ຝັ່ງລາວ ແລະ ທັງຕ່າງປະເທດ ທີ່ຊັບພອດສະໜັບສະໜູນເບິ່ງຄລິບບ່າວວົງ ຕິດຕາມບ່າວວົງຈົນມາຮອດມື້ນີ້ ຈົນຊ່ອງບ່າວວົງຜ່ານສຳເລັດໄປດ້ວຍດີ ກະບ່າວວົງກະຂອບຄຸນຫຼາຍໆ ຄັບຜົມ. ໂອ້ຍ ມີແຮງເດ້ພີ່ນ້ອງ ກະໃຊ້ເວລາບໍ່ດົນເດ້ ເຄິ່ງເດືອນ ເຄິ່ງເດືອນ ເກືອບຊິເຂົ້າເດືອນ. ຕໍ່ໄປມີແຕ່ຖ້າຮັບພິນ ແລ້ວກະຮັບຫຍັງ ເອີ້ນຈັ່ງໃດວ່າ ລະຫັດພິນພີ່ນ້ອງ. ແຕ່ວ່າຍັງຕ້ອງໃຊ້ເວລາອີກຫຼາຍເດືອນຢູ່ເດ້ ເພື່ອຊິໄດ້ເງິນ. ເຫັນ FC ບາງຄົນເມັ້ນວ່າ ຊ່ອງຜ່ານແລ້ວກະເກັບເງິນຊື້ໂທລະສັບໃໝ່. ໂອ້ ພີ່ນ້ອງ ມັນຕ້ອງໃຊ້ເວລາເດ້ ບໍ່ແມ່ນຊິວ່າຜ່ານແລ້ວກະໄດ້ເງິນປັບເດ້ ບໍ່ແມ່ນເດີ. ສ່ວນເງິນພໍມີບໍ່? ກະພໍມີ ແຕ່ວ່າເຮົາຕ້ອງເກັບໄວ້ເພື່ອຫຍັງ? ເພື່ອເອົາໄປຊື້ທີ່ລົງນາແນວນີ້ພີ່ນ້ອງ ໄວ້ຊື້ຢູ່ຊື້ກິນຕອນດຳນາ ແລ້ວກະໄວ້ເກັບ ໃຊ້ໄວ້ໃນການແລ່ນເອກະສານໄປເກົາຫຼີ ເພາະວ່າຄ່າຕວດສຸຂະພາບກະເງິນເຮົາອອກກ່ອນເດ້ ຄ່າລົດຄ່າລາງ ຄ່າພິມເອກະສານຕ່າງໆນານາ ໂອ້ ຕ້ອງໃຊ້ເງິນເຮົາກ່ອນ ບັດແລບໍລິສັດຈັ່ງຊິໃຫ້ນຳຫຼັງເດ້ພີ່ນ້ອງ. ບໍ່ແມ່ນງ່າຍໆເດີ. ຖາມວ່າຢາກໄດ້ບໍ່ໂທລະສັບໃໝ່? ກະຢາກໄດ້ເດ້ ເພາະວ່າໂທລະສັບອັນນີ້ກະມັນບໍ່ມີກັນສັ່ນ ຄືເຫັນນັ້ນພີ່ນ້ອງ ສັ່ນໆເຊັນໆ ເວລາຖ່າຍກະ ເວລາເຮົາຍ່າງກະມັນກະສັ່ນນຳ. ສ່ວນຫຼາຍບ່າວວົງຊິບໍ່ມັກຖ່າຍຕອນຍ່າງ ເພາະວ່າໂທລະສັບມັນສັ່ນ ກະຕ້ອງໃຫ້ເວລາແດ່ພີ່ນ້ອງ. ຖາມວ່າມີບໍ່ເງິນຊື້ໂທລະສັບໃໝ່? ກະມີຢູ່ພີ່ນ້ອງ ແຕ່ວ່າກະຢາກເກັບໄວ້ຫຼາຍກວ່າ ເພາະວ່າເອົາໄວ້ໃຊ້ຍາມຈຳເປັນ ຍາມຄັບຂັນ ເອົາໄວ້ໃຊ້ແລ່ນເອກະສານໃນການໄປເກົາຫຼີ ແລ້ວກະຊິລົງໄຮ່ລົງນາ ກະຊື້ຢູ່ຊື້ກິນເດ້ ບາດນີ້ເອົາໄວ້ຊື້ຢູ່ຊື້ກິນຕອນດຳນາ. ດຽວໃຊ້ອັນນີ້ໄປກ່ອນພີ່ນ້ອງ ມັນກະພໍໄດ້ຢູ່ເດ້ ກ້ອງມັນກະແຈ້ງຢູ່ ຫາກບໍ່ມີກັນສັ່ນຊື່ໆ ກະອົດເບິ່ງໄປກ່ອນພີ່ນ້ອງ ບໍ່ວ່າກັນເນາະ ເພາະວ່າເຮົາກະຖ່າຍເຕັມທີ່ແລ້ວ ເຮົາກະພະຍາຍາມບໍ່ໃຫ້ກ້ອງມັນສັ່ນເດ້. ກະປະມານນັ້ນ ນັ້ນແຫຼະພີ່ນ້ອງ. ຂ່າວດີກະມີ ກະຄືຊ່ອງບ່າວວົງສາມາດສ້າງລາຍໄດ້ໄດ້ແລ້ວ. ໂອ້ ມີແຮງ ມີແຮງ. ກະຂອບໃຈທາງເຈ້ໃຫຍ່ອຳມາລາ ເຈ້ສີ ບ່າວລີໂອ ບ່າວເອື້ອ ບ່າວນຳ ບ່າວອາຕີ ເຈ້ພອນລາ ພີ່ນ້ອງ ແລ້ວກະຄົນອື່ນໆທີ່ຊ່ອຍບ່າວວົງ ກະຂອບໃຈເພິ່ນຫຼາຍໆທີ່ສະໜັບສະໜູນຊ່ອຍບ່າວວົງ ເພິ່ນກະຊ່ອຍເຕັມທີ່ເດ້ ຊຸມອັນເຈ້ໆທັງຫຼາຍ. ແລ້ວກະມີອັນຄອມເມັນລົບໆ ກະມີຢູ່ພີ່ນ້ອງ ເວລາເຮົາໄປຫາເຈ້ກະເວົ້າໃສ່ຈັ່ງຊັ້ນຈັ່ງຊີ້ ກະ ໂອ້ ກະບໍ່ຊ່າງຊິວ່າພີ່ນ້ອງ. ຄືເຮົາໄປຫາເຈ້ອຳມາລາ ໄປຫາຫຼິ້ນນຳໝູ່ເພິ່ນກະວ່າ ເຮົາມີແຕ່ໝູ່ກະເທີຍ ຈຳພໍຈັ່ງບໍ່ໄດ້ລູກໄດ້ເມຍນຳເຂົາ. ມັນຄວນປ່ຽນຄວາມຄິດໄດ້ແລ້ວພີ່ນ້ອງ. ມັນ 2026 ແລ້ວພີ່ນ້ອງ. ຄວາມຄິດຄວນປ່ຽນເດ້. ຊິໄປແບ່ງແຍກເພດຊາຍເພດຍິງເພດກະເທີຍ ມັນກະບໍ່ໄດ້ເດ້. ເຮົາສາມາດຫຼິ້ນນຳທຸກຄົນໄດ້ ເພາະວ່າເຂົາກະເປັນມະນຸດຄືກັນ ເຂົາກະມີຫົວໃຈຄືກັນ. ເຜີໆເຂົາແຮ່ງມີຄວາມສຸກກວ່າພວກເຮົາທີ່ເປັນຍິງແທ້ຊາຍແທ້ເດ້. ເຂົາແຮ່ງລວຍກວ່າເຮົາ ຄວາມຈິງນີ້ນະ. ສະນັ້ນຢ່າໄປຫາດູຖູກເຂົາວ່າເຂົາເປັນກະເທີຍ ເປັນເກ ເປັນເພດທີສາມ. ບໍ່ຄວນຄິດແບບນັ້ນ. ຄວາມຄິດຄວນປ່ຽນໄດ້ແລ້ວພີ່ນ້ອງ. ສ່ວນລູກເມຍກະຢາກໄດ້ ແຕ່ວ່າມັນຍັງບໍ່ຮອດເວລາ. ໂອນເງິນມາໃຫ້ຂ້ອຍແມ ຂ້ອຍຊິເອົາເລີຍນີ້ນະ. ເພາະວ່າຕອນນີ້ນັ້ນ ເຮົາຕ້ອງໂຟກັສຢູ່ການຫາເງິນ ການລ້ຽງພໍ່ແມ່ຊະ ບໍ່ຟ້າວໂຟກັສເລື່ອງລູກເລື່ອງເມຍ. ເອົາຊີວິດຕົວເອງໃຫ້ມັນລອດກ່ອນພີ່ນ້ອງ ຈັ່ງຊິເອົາລູກເອົາເມຍໃຫ້ມັນ ໂອ້ ຂີ້ຄ້ານເວົ້າເດ້ ເວົ້າແລ້ວມັນຊິໄປກັນໃຫຍ່. ເອົາ ກະຕາມນັ້ນລະພີ່ນ້ອງ. ກ່ອນຊິເອົາຜູ້ໃດມາເປັນຄູ່ຊີວິດ ເຮົາກໍຕ້ອງລ້ຽງເຈົ້າຂອງ ລ້ຽງພໍ່ລ້ຽງແມ່ເຮົາກ່ອນ ໃຫ້ມັນລອດ ໃຫ້ມັນໄດ້ ໃຫ້ມັນລ່ອນ ບໍ່ແມ່ນຊິໄປຂໍເງິນແມ່ໄປແຕ່ງລູກແຕ່ງເມຍ ບໍ່ໄດ້ເດ້ ເພາະວ່າເພິ່ນກໍຊ່ອຍເຮົາມາຫຼາຍລະ ຄ່າຮຽນນີ້ກໍເບິດຈັກເທົ່າໃດແສນລະ. ລູກເມຍບໍ່ແມ່ນບໍ່ຢາກໄດ້ພີ່ນ້ອງ ກໍຢາກໄດ້ຄືກັນນັ້ນແຫຼະ ເຮົາກໍເລີ່ມອາຍຸຫຼາຍແລ້ວ ແຕ່ກໍຕ້ອງອົດເອົາກ່ອນ ເພາະຫຍັງ ບໍ່ມີເງິນໄປແຕ່ງເຂົາ ເງິນຊິໃສ່ປາກເຈົ້າຂອງນີ້ກໍຍັງບໍ່ຢາກມີລະ ຍັງບໍ່ກຸ້ມເຈົ້າຂອງນີ້ນະ ຊິໄປເອົາເມຍມາເປັນພາລະເຮັດຫຍັງລະ ເອີ ຜູ້ໃດຊິມາຢາກຢູ່ນຳ ຄັນໄດ້ເວົ້າແລ້ວຊິແນວນີ້ລະພີ່ນ້ອງ. ເຮົາໄປຢູ່ປະເທດທີ່ເຂົາພັດທະນາແລ້ວ ເຮົາກໍຢາກໃຫ້ປ່ຽນຄວາມຄິດ ປ່ຽນນິໄສ ປ່ຽນຄຳເວົ້າ ຄຳຈາ ຄຳດູຖູກ ຄຳຢຽດ ຄຳຫຍັງ ເພາະວ່າເຮົາກໍໄປຢູ່ທີ່ປະເທດມັນດີໆ ເຂົາເຈົ້າກໍພັດທະນາໃຫ້ແບບ ໂອ້ ອັນດັບຕົ້ນໆຂອງໂລກ ພີ່ນ້ອງ ກໍຄວາມຄິດກໍຍັງສ່ຳນີ້ ຊິເວົ້າຫຍອກ ຫຼືເວົ້າແທ້ ຫຼືເວົ້າຈິງຈັງ ກໍບໍ່ຄວນເວົ້າ ຄວນໃຫ້ກຽດກັນກ່ອນ ໃນຈັ່ງເວົ້າພີ່ນ້ອງ. ຄົນເຮົານັ້ນຕ້ອງໃຫ້ກຽດກັນ ບໍ່ຕ້ອງໃຫ້ກຽດຂ້ອຍກໍຢ່າ ໃຫ້ກຽດເຈົ້າຂອງນັ້ນກໍພໍ. ກ່ອນຊິໃຫ້ກຽດຜູ້ອື່ນນະ ຄວນໃຫ້ກຽດເຈົ້າຂອງ. ແມ່ນ ຄັນປ່ຽນໄດ້ກໍປ່ຽນ ຄັນປ່ຽນບໍ່ໄດ້ກໍບໍ່ຕ້ອງປ່ຽນ ໃຫ້ມັນຕິດໂຕໄປຈົນພຸ້ນລະ. ອັນນີ້ບໍ່ໄດ້ເວົ້າໃສ່ໃຜ ເວົ້າໄປລອຍໆ ຜູ້ໃດຊິຖືກຜູ້ໃດກໍຂໍໂທດຂໍອະໄພນຳຫຼາຍໆ ບາງທີມັນກໍເກີນໄປຄຳເວົ້າ ມັນບັ່ນທອນຈິດໃຈເດ້. ຢາກໃຫ້ປ່ຽນຄຳເວົ້າ ຄຳຈາ ນິໄສໃຈຄໍ. ຄັນປ່ຽນບໍ່ໄດ້ກໍບໍ່ຕ້ອງປ່ຽນ ໄປເວົ້າກັບຜູ້ອື່ນ ຢ່າມາເວົ້າກັບບ່າວວົງ. ຄັນເວົ້າກັບບ່າວວົງ ບ່າວວົງສວນກັບເດ້ ບໍ່ໄດ້ເຊົາຜູ້ໃດເດ້ ຈັກໜ້ອຍໜຶ່ງ ພໍອັນອາລະວາດໃສ່ຈັກໜ້ອຍນີ້ຢູ່ບໍ່ເປັນເດ້. ເວົ້າຫຍອກເດ້ພີ່ນ້ອງ ບາງທີບໍ່ຢາກໃຫ້ຄຽດແໝ ຢາກໃຫ້ອັນເອັນຈອຍ ເອັນຈອຍ ແຕ່ບາງທີມັນກໍບໍ່ເອັນຈອຍເດ້ ບາງທີມັນກໍຊີຣຽສເກີນເນາະພີ່ນ້ອງ. ຄັນບໍ່ມີວຽກກະ ມື້ອື່ນກະຊິໄດ້ລົງເມືອບ້ານ ເມືອຢູ່ເຮືອນຈັກເດືອນໜຶ່ງ 2 ເດືອນ 3 ເດືອນ. ໂອ້ ແຕ່ຄືຊິບໍ່ໄດ້ຢູ່ແລ້ວລະ ເພາະວ່າຄັນສົມມຸດເຮົາຜ່ານສຳພາດ ເຮົາກໍຕ້ອງແລ່ນໄປຕວດສຸຂະພາບ ແລ່ນໄປເຄຍເອກະສານ ເຊັນເອກະສານຕ່າງໆ ຢູ່ວຽງເດ້ພີ່ນ້ອງ ບໍ່ແມ່ນໃກ້ໆເດ້. ວຽງຈັນ ນະຄອນຫຼວງວຽງຈັນກັບບ້ານບ່າວວົງກໍ ໂອ້ 500 ກວ່າຫຼັກພີ່ນ້ອງ 500 ກວ່າກິໂລ ຖືວ່າໄກເດ້. ຄ່າເດີນທາງ ຄ່າໃຊ້ຈ່າຍແມ່ນເຮົາອອກກ່ອນ ແລ້ວຈັ່ງບໍລິສັດຊິມາໃຫ້ນຳຫຼັງ. ເຮົາຕ້ອງຈົກເງິນໃນຖົງເຮົາອອກກ່ອນເດ້ພີ່ນ້ອງ ໃນການໄປແລ່ນເອກະສານ ຕວດສຸຂະພາບຕ່າງໆ ຄ່າລົດຄ່າລາງແມ່ນເງິນເຮົາອອກກ່ອນ. ສະນັ້ນແລ້ວ ບ່າວວົງກໍຢາກເກັບເງິນໄວ້ກ່ອນ ຍັງບໍ່ທັນຢາກຊື້ດອກໂທລະສັບ. ຖາມວ່າຢາກໄດ້ບໍ່ ກໍຢາກໄດ້ ແຕ່ວ່າເຮົາກໍຕ້ອງເກັບເງິນໄວ້ກ່ອນເດ້. ຖ້າເງິນເດືອນຢູທູບອອກ ເງິນເດືອນຢູທູບອອກກ່ອນພີ່ນ້ອງ ຈັ່ງຊິຊື້ໂທລະສັບໃໝ່. ກໍທົນເບິ່ງໄປກ່ອນ ທັງຊິສັ່ນຊິເຊັນກໍທົນເບິ່ງໄປກ່ອນພີ່ນ້ອງເນາະ. ເຮົາກໍມີວຽກຈຳເປັນຕ້ອງໃຊ້ເງິນເດ້ ເຮົາຕ້ອງເອົາໂຕທີ່ມັນສຳຄັນສຸດໆກ່ອນ ກໍຄືເກັບໄວ້ແລ່ນເອກະສານ ແລ້ວກໍເກັບໄວ້ຕອນຊື້ຢູ່ຊື້ກິນ ຕອນເຮັດໄຮ່ເຮັດນາພີ່ນ້ອງ. ກໍປະມານນັ້ນລະ ບໍ່ມີຫຍັງຫຼາຍດອກມື້ນີ້ ມານັ່ງຈົ່ມນັ່ງບອກຂ່າວດີ ບໍ່ຮູ້ວ່າຊິເປັນຂ່າວດີຫຼືບໍ່ ນັ່ງຈົ່ມເນາະພີ່ນ້ອງ. ຂ່າວດີບ່າວວົງກໍຄື ຊ່ອງບ່າວວົງສາມາດສ້າງລາຍໄດ້ແລ້ວພີ່ນ້ອງ. ກໍຊິພະຍາຍາມຖ່າຍຄລິບໃຫ້ໄດ້ຫຼາຍໆ ເພາະວ່າລົງຄລິບຫຼາຍສ່ຳໃດກໍໄດ້ຫຼາຍສ່ຳນັ້ນ. ໂອ້ ອັນນີ້ເຈ້ອຳມາລາບອກເດ້ພີ່ນ້ອງ ບ່າວວົງກໍບໍ່ເຄີຍ. ຊຸມເຈ້ສີ ຊຸມເຈ້ພອນລາ ເພິ່ນກໍບອກໃຫ້ຖ່າຍຄລິບລົງດຸໆ. ດຽວບ່າວວົງກໍຊິຖ່າຍລົງດຸໆ. ຈັ່ງໃດກໍໃຫ້ພີ່ນ້ອງຝາກເບິ່ງ ຝາກເປັນກຳລັງໃຈ ຝາກຕິດຕາມບ່າວວົງແດ່ເດີ. ຜູ້ໃດທີ່ບໍ່ທັນໄດ້ຕິດຕາມ ກໍຕິດຕາມບ່າວວົງແດ່ຈ້າ ເປັນກຳລັງໃຈໃຫ້ບ່າວວົງແດ່. ບາງທີມັນກໍມີແນວບວກໆ ມັນກໍເວົ້າບວກເດ້ພີ່ນ້ອງ, ຄັນມີແນວລົບໆ ມັນກໍຕ້ອງເວົ້າລົບເດ້. ບາງທີເຮົາກໍອົດບໍ່ໄດ້ເນາະພີ່ນ້ອງ, ທຸກຄົນກໍຕ້ອງເປັນຄືກັນນັ້ນລະ. ຖ້າບໍ່ອີ່ຫຼີອີ່ຫຼໍກໍຊິບໍ່ເວົ້າດອກ ອັນນີ້ມັນກໍໂພດໂພຕິ. ເວົ້າອີ່ຫຍັງກໍຄວນໃຫ້ຄິດກ່ອນ ຄິດໃຈເຮົາ ໃຈໂຕໃຈເຮົາ ມັນກໍ ສົມມຸດຖ້າເຮົາໄປເວົ້າເຈົ້າຈັ່ງຊັ້ນ ກໍຄືຊິຢາກຮ້າຍຄືບ່າວວົງນີ້ລະ. ສະນັ້ນແລ້ວ ບໍ່ມັກກໍບໍ່ຄວນເວົ້າກັນ ມັກກໍເບິ່ງ ບໍ່ມັກກໍບໍ່ເບິ່ງ ບໍ່ໄດ້ບັງຄັບເດ້. ໂອເຄພີ່ນ້ອງ ກໍຊິປະມານນັ້ນລະ. ສຸດທ້າຍນີ້ ບ່າວວົງກໍຂອບຄຸນຂອບໃຈ FC ພີ່ໆ ປ້າໆ ອ້າຍໆ ແມ່ໆ ທັງຝັ່ງໄທ ຝັ່ງລາວ ທັງຕ່າງປະເທດຫຼາຍໆເດີ ທີ່ເຂົ້າມາຕິດຕາມ ກົດໄລ ກົດແຊ ຄອມເມັນ ຊົມຄລິບບ່າວວົງ. ກໍຂໍໃຫ້ເພິ່ນມີສຸຂະພາບແຂງແຮງ ລ່ຳລວຍເງິນທອງ ເຮັງໆ ປັງໆ ຢ່າເຈັບຢ່າຈົນເດີພີ່ນ້ອງ. ດຽວພໍ້ກັນໃໝ່ພີ່ນ້ອງຄລິບໜ້າ. ສະບາຍດີ. ມື້ນີ້ມາຈົ່ມ ຫຼືມາເລົ່າອັນຂ່າວດີສູ່ຟັງເນາະ.